ນີ້ກໍຄືໃຊ້ງານຢູ່ລາຊະເທວີທຸກຄົນເອີຍ ນີ້ແຫຼະ. ເປັນຫ້ອງນ້ຳສອງ ແລ້ວກໍຫ້ອງນອນສອງເນາະ ສະເພາະຫ້ອງດຽວເດ້ທຸກຄົນ. ແລ້ວກະລາຍເສີມັນຫາກໍເປັນ 6 ນິ້ວໝົດເນາະ. ງານຢູ່ນີ້ນີ້ໂຄດເລີຍ ສະເປັກໂຄດສູງທຸກຄົນເອີຍ. ຕວດສາມເທື່ອພຸ້ນ ຕວດແລ້ວຕວດອີກ ຕວດແລ້ວຕວດອີກເນາະ. ແຕ່ວ່າຂ້ອຍເຮັດນຽບໄດ້ທຸກຄົນຢູ່ນີ້ເນາະ. ອັນນັ້ນ ເລເຊີຂ້ອຍນີ້ຕົງແບບວ່ານຽນກິບເລີຍທຸກຄົນເອີຍ. ຂ້ອຍຜ່ານໂປຢູ່ນີ້ແຫຼະ ແບບວ່າໃຜເຫັນໃຜກໍຍ້ອງ ໃຜເຫັນໃຜກໍຊົມເນາະ. ຂ້ອຍບໍ່ເຄີຍເຮັດງານແບບວ່າສູງໆແບບນີ້ຈັກເທື່ອເລີຍທຸກຄົນ. ໃຊ້ຫຼັງລ້ານສອງໂຕເນາະ ໂຄດເຮັດຍາກເລີຍ. ເຂົາກໍຕັ້ງນີ້ ເຫັນບໍ່ ເຂົາຕັ້ງແຜ່ນເຫຼັກນີ້ທຸກຄົນ ເຮັດຍາກຂະໜາດເລີຍ. ເຮົາຕ້ອງແກ່ຫຼັງລ້ານໄປເນາະ ຍ້າຍໄປຫັ້ນຍ້າຍໄປນີ້ນະ. ສ່ວນວ່າເລເຊີມັນກໍຂ້ອຍຊິຕັ້ງສາມຊັ້ນເນາະ ແລ້ວຂ້ອຍຊິລວບເທັດອີກເທື່ອໜຶ່ງເນາະ. ໂອ້ໂຫ ນີ້ເຫັນບໍ່ ຫ້ອງນ້ຳສຳເລັດເນາະ ເຂົາຊິຍົກມາໃສ່ເປັນໂຕເລີຍຫ້ອງນ້ຳນະ ຫ້ອງນ້ຳສຳເລັດເນາະ. ສ່ວນວ່ານ້ຳດີກໍຊິເປັນອັນນັ້ນ PPR ຄືກັນເນາະ. ໂອ້ຍ ຂ້ອຍເຮັດ ທີມງານຂ້ອຍຫ້າຄົນນີ້ແຫຼະທຸກຄົນເອີຍ. ທີມງານຂ້ອຍຫ້າຄົນແຫຼະເຮັດ. ເປັນຫຍັງຂ້ອຍຄືເຮັດໄດ້ເນາະ? ກໍຍ້ອນວ່າເຮົາແບບວ່າ ຕ່າງຄົນຕ່າງເຮັດ ຕ່າງຄົນຕ່າງເປັນນະທຸກຄົນ. ໂອ້ ຂ້ອຍກໍຜ່ານມາແບບວ່າໂຊກໂຊນທຸກຄົນເອີຍ. ເພື່ອຂ້ອຍຊິໄດ້ມັນເປັນຊ່າງ ມັນບໍ່ແມ່ນຂອງງ່າຍທຸກຄົນເອີຍ. ຜ່ານນັ້ນຜ່ານນີ້ມາຫຼາຍແລ້ວທຸກຄົນ.